ຢູ່ນີ້ກໍຊິມີແຕ່ຄອນໂດ ອາພາດເມັນ. ນີ້ເນາະທຸກຄົນ ເຂົາເຈົ້າເຮັດເປັນຫຼັງຄາຊົງລາວ. ເຂົາເຈົ້າເຮັດ ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວເຂດບ້ານສີສັງວອນ ຕໍ່ກັບນາໄຊ. ມື້ນີ້ກໍຊິພາທຸກຄົນເລາະອີກເນາະ. ຊິປ່ຽນຊື່ຊ່ອງເປັນແມນໄຊຂາເລາະແຫຼະຕອນນີ້. ເລາະຕະຫຼອດຊ່ວງນີ້ ມັນຢູ່ບໍ່ເປັນທຸກຄົນ ຕ້ອງໄດ້ເລາະຕະຫຼອດ ຢູ່ບ່ອນເກົ່າບໍ່ເປັນ ມັກເລາະເນາະ. ຕອນນີ້ເຮົາມາຮອດຂົວນາໄຊ ບ່ອນຄອງນ້ຳເນາະທຸກຄົນ. ພາທຸກຄົນອອກໄປທາງໂພນສີນວນ ລົງໄປທີ່ຕະຫຼາດຂົວດິນ. ມື້ນີ້ຊິພາທຸກຄົນໄປເລາະໄປຊົມຕະຫຼາດຂົວດິນ ເຊິ່ງວ່າເຫັນເຂົາເຈົ້າເອົາລົງຢູ່ຕິກຕັອກເນາະ ເຫັນເຂົາເຈົ້າເອົາລົງພາບຕະຫຼາດຂົວດິນລ່າສຸດ ທີ່ວ່າເຂົາເຈົ້າເອົາສັງກະສີອອກລະ ກໍເລີຍຢາກໄປເບິ່ງ. ຮ້ານກາເຟແບບລົດຂ້າງທາງເນາະ ບາງທີຂວາມືນີ້ຄົນຫຼາຍຕະຫຼອດ. ໂຊນນີ້ກໍມີການກໍ່ສ້າງເສັ້ນທາງລຽບຄອງ. ບາງຄອງກໍແລ້ວ ບາງຄອງກໍຍັງກໍ່ສ້າງກັນຢູ່. ຖະໜົນເສັ້ນນີ້ກໍຖືວ່າເປັນຖະໜົນໂຊນເສດຖະກິດໃໝ່ ຄ່ອນຂ້າງວ່າກຳລັງມີການກໍ່ສ້າງໂຮງແຮມ ແລ້ວກະບໍລິສັດຕ່າງໆເຂົ້າມາຕັ້ງນີ້ຫຼາຍທຸກຄົນ. ຍາວຕາມສາຍທາງ ທັງຮ້ານອາຫານເກົາຫຼີ ຮ້ານອາຫານຢູໂຣບເຂົ້າມາໃໝ່ ໃນເຂດນີ້ ມີຄາເຟ ຮ້ານນ້ຳຕ່າງໆ. ນີ້ກໍເປັນຮ້ານອາຫານເກົາຫຼີ ຂວາມືເຮົາ. ຊ້າຍມືນີ້ກໍເປັນບໍລິສັດເຊົ່າສິນເຊື່ອ ຂວາມືກໍຊິເປັນຕຶກ ເປັນທັງໂຮງແຮມ ແລ້ວກໍມີສະຕາບັກ ມີຫຼາຍຢ່າງ. ນີ້ເນາະ ເຂດນີ້ຊິມີທັງຊຸບເປີມາເກັດ ແລ້ວກະຮ້ານນ້ຳຊາ ຮ້ານກາເຟ ຫຼາຍໆຢ່າງ ແລ້ວກະສະຖານທູດກົງສຸນໄທ ຢູ່ບ່ອນຂວາມືເຮົານີ້ ມີຊາວຕ່າງຊາດມານັ່ງ ຫຼືວ່າມາຢືນຖ້າຄິວຕະຫຼອດຢູ່ບ່ອນນີ້. ກະເປັນວັນຈັນເນາະ. ຊິພາທຸກຄົນລົງໄປທາງຖະໜົນດົງປະລານພຸ້ນເນາະ. ຮ້ານເບເກີຣີເມື່ອກີ້ເນາະ ຮ້ານອາຫານເກົາຫຼີ. ນີ້ຊ້າຍມືນີ້ກໍມີການກໍ່ສ້າງໂຮງແຮມອີກ ກຳລັງຊິແລ້ວ. ອອກໄປຊື່ໆເນາະ ເສັ້ນທາງ. ຖະ າງໜ້າເຮົາເປັນທະນາຄານລາວກໍ່ສ້າງເນາະ, ຕອນນີ້ກໍປິດກິດຈະການໄປຫຼາຍປີແລ້ວ 3-4 ປີລະ ເພື່ອເປັນຕຶກຮ້າງເລີຍ. ຖະໜົນເສັ້ນນີ້ກໍຖືວ່າຊາວຕ່າງຊາດມາຢູ່ຫຼາຍ, ເຂົາເຈົ້າມາຢູ່ແບບເຊົ່າອາພາດເມັນ ເຊົ່າຄອນໂດຢູ່ນີ້. ມັນໃກ້ກັບດົງປະລານເນາະ, ສະດວກສະບາຍໃນເຂດນີ້. ມີທັງຮ້ານຄ້າ ເຊເວັ່ນ ມີຫຼາຍທຸລະກິດເດີຢູ່ນີ້, ໂຮງແຮມ ພັດຕາຄານ. ດຽວເຮົາກໍຊິລ້ຽວຂວາລົງໄປທາງເສັ້ນດົງປະລານ ອອກໄປທາງຄູວຽງເນາະທຸກຄົນ. ວັນຈັນລົດຄ່ອນຂ້າງຫຼາຍ, ແຕ່ວ່າມື້ນີ້ກໍໜ້າຈະມີຫຼາຍບ່ອນທີ່ພັກກ່ອນເນາະ, ເພາະວ່າເບິ່ງຄືບໍ່ຄ່ອຍເຫັນນັກຮຽນມື້ນີ້. ໜ້າຈະຫຼາຍໂຮງຮຽນກໍໜ້າຈະພັກ ເພາະວ່າມື້ອື່ນກໍຊິເປັນວັນພັກແຫຼະ, ມັນກະເທີນ ເຂົາເຈົ້າກໍຄືຊິໃຫ້ພັກເນາະ. ແຕ່ວ່າຫ້າງຮ້ານ ບໍລິສັດຕ່າງໆ ກໍເປີດຕາມປົກກະຕິມື້ນີ້. ໂອ້ ຕຶກທາງໜ້າເຮົາ ໂຕຕຶກ 12 ຊັ້ນນີ້ແລ້ວລະທຸກຄົນ, ໜ້າຈະແມ່ນເປີດແລ້ວເນາະ. ເປັນຂອງບໍລິສັດລາວເຊັນເຕີ ກຸ່ມບໍລິສັດສຽນເຊິງ ສຽນເຊິງ. ແລ້ວກະມີການກໍ່ສ້າງຕຶກສູງ 45 ຊັ້ນເນາະ ທີ່ກຳລັງກໍ່ສ້າງຢູ່ຊ້າຍມືເຮົາ. ຕອນນີ້ກໍຜຸດຂຶ້ນມາແລ້ວປະມານສີ່ຫ້າຊັ້ນ. ເຮົາກໍຊິລົງໄປທາງວຽງຈັນເຊັນເຕີເນາະ. ຕອນນີ້ກະເວລາ 10 ໂມງປາຍເດີທຸກຄົນ, 10 ໂມງເຊົ້າປາຍໆເນາະ. ລົງມາທາງຄູວຽງ ພາທຸກຄົນຜ່ານໜ້າໄປທາງວຽງຈັນເຊັນເຕີ ເຂົ້າໄປຂົວດິນເນາະ. ບັນຍາກາດໜ້າພາກຊັນວຽງຈັນເຊັນເຕີ ຕອນນີ້ເວລາ 10 ໂມງປາຍໆ. ດຽວເຮົາຊິພາທຸກຄົນລ້ຽວຂວາເຂົ້າໄປທາງນີ້ເນາະ, ເຂົ້າໄປເບິ່ງຕະຫຼາດຂົວດິນ. ຢູ່ນີ້ກໍຊິມີແຕ່ຄອນໂດ ອາພາດເມັນ ຊ້າຍມືເຮົາ ແລ້ວກໍຮ້ານຄ້າ. ຫ້າງຈີນ. ດຽວໄປເບິ່ງກັນທຸກຄົນ ຕະຫຼາດຂົວດິນໂສມໃໝ່ຊິເປັນຈັ່ງໃດ. ໂອ້ ລົດມັນກໍຈອດມາຫຼາຍເວີຍ. ທາງຫຼັງຂອງວຽງຈັນເຊັນເຕີເນາະ ບ່ອນນີ້. ເລາະຕາມເຄີຍ ເຮົາຢູ່ຊື່ໆບໍ່ເປັນເຮົາ. ບໍ່ຮູ້ເປັນຫຍັງເດ້ທຸກຄົນ ມັນຢູ່ບ່ອນເກົ່າຮູ້ສຶກເບື່ອໆ ຂີ້ຄ້ານ. ມີຮ້ານໃຫ້ເຝົ້າເນາະ ແຕ່ຂີ້ຄ້ານເຝົ້າຮ້ານ ມັກເລາະ. ນີ້ທຸກຄົນ ມາຕໍ່ທີ່ຕະຫຼາດຂົວດິນ ພາຈົ່ມໄປນຳເນາະ ຂໍໂທດຂໍອະໄພຫຼາຍໆ. ນີ້ຕະຫຼາດຂົວດິນ ຕອນນີ້ເຂົາກໍເລີ່ມມ້າງອັນນີ້ແລ້ວເນາະ ເລີ່ມມ້າງກຳແພງອອກແດ່ລະ. ນີ້ເຮົາຊິເຫັນໂຄງສ້າງທາງນອກແລ້ວບາງສ່ວນນີ້. ນີ້ເນາະທຸກຄົນ ເຂົາເຈົ້າເຮັດເປັນຫຼັງຄາຊົງລາວ. ແຕ່ກໍເປັນແບບຫ້າງເນາະ ມີຄັນໄດເລື່ອນ ມີຫຍັງພ້ອມ. ໂອ້ ຕອນນີ້ເຂົາເຈົ້າເປີດອອກໃຫ້ເຫັນແລ້ວເນາະ. ຖືວ່າເປັນຮູບແບບໃໝ່ເລີຍເນາະ ຈາກທີ່ເຮົາເຫັນ ກໍມີທັງເປັນແບບຊົງລາວ ແລ້ວກະອອກຄ້າຍໆເປັນໂຊນຢູໂຣບ ແລ້ວກະຈີນນຳເນາະ. ເຂົາເຈົ້າສ້າງແບບຫຼາຍແບບ. ເລີ່ມປ່ຽນໄປ ແຖວນີ້ອີກ 5 ປີນີ້ໜ້າຈະແບບຕ່າງໄປເບິດເນາະ. ໜ້າຈະເປັນສູນກາງທຸກຢ່າງເລີຍໃນເຂດນີ້. ດຽວຊິພາທຸກຄົນໄປລ້ຽວລົງໄປທາງພຸ້ນເນາະ ເຂົ້າໄປຮ່ອມຕະຫຼາດເຊົ້າ ຂຶ້ນໄປທາງຖະໜົນລ້ານຊ້າງ. ນີ້ກໍເປັນບັນຍາກາດທາງໜ້າຂອງຕະຫຼາດຂົວດິນ. ສະໄໝກ່ອນຜູ້ໃດມາວຽງຈັນນີ້ກໍຕ້ອງມາຕະຫຼາດຂົວດິນລະ ແຕ່ກ່ອນ ມາຕະຫຼາດຂົວດິນ ຕະຫຼາດເຊົ້າ. ຫົນທາງກະກ້ຽງສຳບາຍແຫຼະເນາະ ທາງໜ້າຕະຫຼາດຂົວດິນບ່ອນນີ້. ດຽວພາທຸກຄົນລົງໄປທາງຮ່ອມຕະຫຼາດເຊົ້ານີ້ເນາະ ທາງຂວາມືເຮົານີ້ ພາທຸກຄົນເລາະຂຶ້ນໄປທາງ. ວັນນີ້ກໍຊິພາທຸກຄົນແວ່ຊົມບັນຍາກາດຕະຫຼາດເຊົ້າ ແລ້ວກໍຊິພາທຸກຄົນຂຶ້ນໄປເບິ່ງບັນຍາກາດມຸມສູງຢູ່ທີ່ຕະຫຼາດເຊົ້າເນາະທຸກຄົນ. ພາແວ່ກັນໜ້ອຍໜຶ່ງ. ແຊບໆເດ້ ລະ 30 ພັນ. ຈີ່ກ້ວຍຂາຍຈັ່ງໃດ? ສາມໜ່ວຍ 10 ເຈັດໜ່ວຍ 20 ລູກ. ສາມໜ່ວຍ 10 ເຈັດໜ່ວຍ 20 ພັນ ເອົາ 20 ພັນ. ບໍ່ ເອົາ 10 ພັນໄວ້ກິນບໍ່ເບິດ. ເອົາ ເລືອກມາເລີຍ ເລືອກມາ. ນີ້ແຫຼະ ສາມໜ່ວຍ. ໂອ້ຍ ມັນຕົກກ້ວຍຈ້ະ. ເອີ ກ້ວຍດິບເບິ່ງໃນລ້າງກ່ອນ. ເຄື່ອງໜ້ອຍໆ. ເຂົາເຈົ້າຂາຍເຝີເນາະ ບ່ອນເຝີຫຍິບເຄື່ອງ. ດຽວຍ່າງເຂົ້າໄປເບິ່ງຕະຫຼາດເຊົ້າກັນໜ້ອຍໜຶ່ງທຸກຄົນ. ຢ້ານຫຼາຍໆຄົນທີ່ບໍ່ໄດ້ມາດົນ ຄິດຮອດຕະຫຼາດເຊົ້າ. ພາທຸກຄົນເຂົ້າໄປເບິ່ງໜ້ອຍໜຶ່ງ ແລ້ວກໍຊິອອກມາເບິ່ງຢູ່ລະບຽງມຸມສູງ. ຂາຍເຂົ້າຄືບໍ່ມາ. ມີເຄື່ອງໄຟຟ້າ ມີຕູ້ເຢັນ. ຕະຫຼາດເຊົ້າຊັ້ນໜຶ່ງ. ຕົວນີ້ເປັນຕຶກໃໝ່ທຸກຄົນ. ທະນາຄານ LDB Bank. ດຽວຂຶ້ນໄປເບິ່ງຕະຫຼາດເຊົ້າຊັ້ນສອງ ຕະຫຼາດຮ້ານຂາຍຄຳ. ໄດ້ເລື່ອຍກໍບໍ່ໄດ້. ດຽວຍ່າງຂຶ້ນໄປເບິ່ງຊັ້ນສອງ ແລ້ວກໍອອກໄປທີ່ລະບຽງ. ເອີ ຄັນເຮົາຈ່ອຍກວ່ານີ້ ເອີ ໂອ້ ໂທລະສັບຂາຍດີເວີຍ. ດຽວເຮົາຊິຍ່າງຂຶ້ນໄປແທ່ງ ຄັນໄດ້ເລື່ອນກໍບໍ່ໄດ້ ຍ່າງຂຶ້ນເອົາ. ໂອ້ ຄົນຫຼາຍ. ໂອ້ ຄົນຫຼາຍແທ້. ດຽວເຮົາຊິຍ່າງຜ່ານໆ. ພາທຸກຄົນຍ່າງຂຶ້ນໄປພຸ້ນເນາະ ຍ່າງອອກໄປທາງລະບຽງ ເບິ່ງບັນຍາກາດການຈະລາຈອນ. ຕະຫຼາດເຊົ້າຊັ້ນສອງ ບັນໄດເລື່ອນກໍຍັງບ່ອນໄດ້ບ່ອນບໍ່ໄດ້. ດຽວຂຶ້ນມາຊັ້ນສາມ. ຊັ້ນສາມຈະເປັນຮ້ານຜ້າໄໝເນາະ ສ່ວນໃຫຍ່ເປັນຮ້ານຜ້າໄໝ. ຊິພາທຸກຄົນຍ່າງອອກໄປທີ່ລະບຽງເລີຍ. ອອກຊັ້ນສອງ. ນີ້ທຸກຄົນ ດຽວຍ່າງຂຶ້ນມາເບິ່ງບ່ອນ ເບິ່ງມຸມສູງ. ໂອ້ ມຸມສູງຕະຫຼາດເຊົ້າທຸກຄົນ. ທາງໜ້າເຮົາເປັນສະຖານີລົດເມ BRT ປູ້ນ ຕະຫຼາດຂົວດິນ. ດຽວເຮົາຊິເອົາໂທລະສັບຊູມໃຫ້ເບິ່ງເນາະ. ບັນຍາກາດທີ່ຕະຫຼາດເຊົ້າທຸກຄົນ. ໂອ້ ທາງນັ້ນ ທາງຄອນໂດພາກສັນ ວຽງຈັນເຊັນເຕີ ຕະຫຼາດຂົວດິນເນາະ ຕະຫຼາດຂົວດິນຕຶກໃໝ່. ດຽວເຮົາຊິເສີດໃຫ້ເບິ່ງ ຊິຊູມໃຫ້ເບິ່ງເນາະ. ມັນເປັນແບບຮູບຮ່າງຄ້າຍໆແບບເຮືອນແບບຢູ່ຫວຽດອີ່ຫຍັງຫັ້ນເນາະ ສະໄຕແບບນັ້ນ ມີຫຼາຍສີ ຄືເຮືອນແບບກາຕູນອີ່ຫຍັງນີ້ແຫຼະ ເຂົາເຈົ້າເຮັດ. ນີ້ທຸກຄົນ ສຳລັບໃນຄລິບນີ້ເນາະ ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກະຢ່າລືມກົດໄລກົດແຊເດີທຸກຄົນ ເພື່ອເປັນກຳລັງໃຈໃຫ້ບ່າວແມນໄຊພາເລາະກັນອີກຕໍ່ໄປເນາະ ພາເລາະພາທົວ ຄົນບໍ່ມັກຢູ່ບ່ອນເກົ່າເນາະ. ໃຜຢາກເລາະຢາກຊົມນຳບ່າວແມນໄຊ ກະຢ່າລືມກົດໄລກົດຕິດຕາມໄວ້ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.